ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ມາພົບກັນໃນຕອນເຊົ້າມື້ນີ້ພີ່ນ້ອງ. ມື້ນີ້ເປັນວັນອັງຄານ ວັນທີ 2 ເນາະ ມື້ນີ້ເດືອນມິຖຸນາຍົນພີ່ນ້ອງ. ມາພໍ້ກັນໃນຕອນເຊົ້າມື້ນີ້ພີ່ນ້ອງ ກໍບໍ່ເຊົ້າປານໃດດອກ. ເມື່ອຄືນນີ້ພີ່ນ້ອງເອີຍ ນອນທີ່ນອນໃໝ່ ຫ້ອງໃໝ່ ຕຽງໃໝ່ ຄືນແລກພີ່ນ້ອງ ໂອ້ໂຫ ຈົນຊິຕີ 1 ຍັງນອນບໍ່ຫຼັບພີ່ນ້ອງເອີຍ. ແບບວ່າມັນເປັນຈັ່ງໃດເນາະ ຄົນບໍ່ເຄີຍໄດ້ນອນທີ່ແບບນັ້ນຫັ້ນນະ ແບບວ່າຄິດແບບມັນຄືບໍ່ແມ່ນບ່ອນນອນໂຕເອງ ຄືບໍ່ແມ່ນເຮືອນໂຕເອງຫັ້ນນະ. ມັນກໍເລີຍແບບວ່າມັນເປັນທີ່ໃໝ່ເນາະ ແບບວ່າເຮົາຍັງບໍ່ຄຸ້ນເຄີຍພີ່ນ້ອງ ກໍເລີຍແບບວ່າ ມັນຈະຄືແບບຢູ່ໃນຫ້ອງພັກ ຢູ່ໃນໂຮງແຮມແບບຊີ້ຫັ້ນນະ ກໍເລີຍນອນບໍ່ຄ່ອຍຫຼັບປານໃດພີ່ນ້ອງເອີຍ ຄືນແລກເນາະ. ຈັ່ງໃດກະ ແຕ່ກະເກືອບຕີ 1 ເມື່ອຄືນນີ້ ແບບນອນ ພະຍາຍາມນອນກໍບໍ່ຫຼັບ ກໍເລີຍເອົາທຳມະມາເປີດຟັງ ກໍເລີຍຫຼັບ. ບາດນີ້ຫຼັບປະໂທລະສັບ ບາດນີ້ຕື່ນເຊົ້າມາກໍປະມານເກືອບຕີ 4 ນີ້ແຫຼະ ຕື່ນຂຶ້ນມາ ປ້າ ແຕ່ວ່າຄິດວ່າຊິນອນບໍ່ຫຼັບເລີຍເມື່ອຄືນ ແບບວ່າໄດ້ນອນທີ່ໃໝ່ ກໍວ່າແມ່ນພີ່ນ້ອງ ແບບວ່າເຮົາມັນບໍ່ເຄີຍໄດ້ນອນເນາະ ເວົ້າຕາມຄວາມເປັນຈິງພີ່ນ້ອງ. ອັນນີ້ທັງສາວບຸນບໍ່ໄດ້ອາຍໃຜໄດ້ວ່າ ໂອ້ ບໍ່ອາຍບໍ່ ບໍ່ເຄີຍໄດ້ຢູ່ໄດ້ນອນເນາະ. ເອົ້າ ກໍເຮົາບໍ່ເຄີຍໄດ້ນອນອີ່ຫຼີພີ່ນ້ອງເນາະ. ນອນຄືນແລກພີ່ນ້ອງເອີຍ ກະແບບວ່າມັນອ່ອນເນາະ ຄັນຖືກອັນຊ່ວງໜ້າໜາວແຮ່ງຊິຄັກພີ່ນ້ອງ ຄືຊິນອນອຸ່ນດີເນາະ. ເມື່ອຄືນນີ້ກໍໄດ້ນອນພຸ້ນນະ ບ່ອນຢູ່ບ່ອນນອນ. ດຽວຊິພາເຂົ້າໄປຫ້ອງນອນກ່ອນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ເຂົ້າມາໃນຫ້ອງເນາະ ເຂົ້າມາກະນອນຈົນແຕ່ງຂັນຫ້າໃສ່ເທິງຫົວໄດ໋ເມື່ອຄືນນີ້ ເພາະວ່າມັນ ເຮົາປ່ຽນທີ່ປ່ຽນທາງໃໝ່ຫັ້ນນະພີ່ນ້ອງ. ແບບມັນດີໃຈກໍວ່າແມ່ນເນາະ ມັນແບບວ່າຄົນເຮົາມັນບໍ່ເຄີຍໄດ້ຢູ່ໄດ້ນອນບ່ອນແບບຊີ້ນະ ວ່າເຮົາຢູ່ມາແບບທຳມະຊາດຕັ້ງແຕ່ເກີດໄດ້ໃຫຍ່ມາເນາະ ຕັ້ງແຕ່ຈຳຄວາມໄດ້ ແບບວ່າພໍ່ແມ່ກໍພາຢູ່ພານອນແບບທຳມະຊາດວ່າຊັ້ນຊະ. ເຖິງເຮົາຊິມີເປັນເຮືອນກໍ່ທັງພື້ນຢູ່ ແຕ່ວ່າເຮົາກໍນອນເປັນທີ່ນອນທຳມະດາ ເປັນເສື່ອທຳມະດາເນາະ. ພໍໄດ້ນອນແບບນີ້ແລ້ວກະ ມັນແບບວ່າ ໂອ້ ແບບນີ້ເນາະ ຄົນໃນເມືອງເພິ່ນນອນແບບນີ້ເນາະ ເພາະເພິ່ນຈັ່ງບໍ່ເຈັບຫຼັງເຈັບແອວວ່າຊັ້ນນະ ຄວາມຄິດເນາະ. ອັນນີ້ກໍເປັນຖັງເສື້ອຜ້າເນາະ ພັບເຂົ້າມາມ້ຽນ ເອົາມາມ້ຽນໃນຫ້ອງນີ້ ເພາະວ່າເຮົາຊິມ້ຽນຕູ້ທາງນອກພີ່ນ້ອງ ຊິເກັບຕູ້ເກັບຫຍັງມ້ຽນທາງນອກ ແລ້ວກໍຊິໄດ້ອອກໄປດຳນາ ເພາະວ່າມື້ນີ້ເພິ່ນລົກກ້າເນາະ ຢູ່ນາເພິ່ນລົກກ້າພີ່ນ້ອງເອີຍ. ເອົ້າ ພີ່ນ້ອງ ມັນກໍຕື່ນເຕັ້ນຈັກໜ້ອຍ ມັນເປັນບ່ອນນອນໃໝ່ເນາະ ແບບຄົນເຮົາບໍ່ເຄີຍໄດ້ຢູ່ໄດ້ນອນເນາະ ຕັ້ງແຕ່ເກີດໄດ້ໃຫຍ່ມາກໍບໍ່ເຄີຍໄດ້ນອນ ມີແຕ່ໄດ້ໄປນອນຢູ່ບ່ອນພັກບ່ອນໂຮງແຮມແບບຊີ້ນະ. ເຫຼື້ອມຕາແດ່ຈັກໜ້ອຍພີ່ນ້ອງ ມື້ເຊົ້ານີ້ກໍຊິຕື່ນເນາະ ມືນຕາຂຶ້ນກໍແຈ້ງກວ້າງແລ້ວ ເພາະວ່າເຮືອນເຮົາມັນເປັນຫ້ອງແບບ ເຮືອນເຮົາບໍ່ໄດ້ມີເພດານເດ້ທຸກຄົນເນາະ. ນີ້ເດ້ ນີ້ເປີດໄຟກໍນອນເຫຼື້ອມຕາແມບໆແລ້ວນີ້ ນີ້ເຫັນບໍ່ ນອນເຮົາເນາະ. ນີ້ກໍຊິປະມານນີ້ເນາະທຸກຄົນເນາະ ທາງເທິງກໍໄດ້. ອັນນີ້ກໍຄືເປັນຕຽງນອນຂອງເຮົາ ເປັນນອນຄືນແລກ ກະນອນເປັນຈັ່ງໃດກະນອນບໍ່ຄ່ອຍຫຼັບເນາະ ແລກໆກະ ແລ້ວກະຫຼັບປະມານ ໄດ້ນອນຢູ່ປະມານ 2-3 ຊົ່ວໂມງພີ່ນ້ອງເອີຍ. ກໍຂອບໃຈເດີເນາະ ທາງເອື້ອຍໃຈດີເພິ່ນທີ່ວ່າເຮັດໃຫ້ນ້ອງມີບ່ອນຢູ່ບ່ອນນອນເນາະ. ກໍຂອບໃຈທາງເອື້ອຍນ້ອຍໄອທີເນາະ ທີ່ແບບວ່າຄອຍຊັບພອດນ້ອງມາໂດຍຕະຫຼອດເນາະ. ຂອບໃຈຫຼາຍໆເອື້ອຍອ້າຍເນາະ. ນີ້ແຫຼະນີ້ ຊິເອົາຕູ້ໜ່ວຍນີ້ຍົກຂຶ້ນມານີ້ ແຕ່ວ່າຊິເກັບຂອງ ຊິເກັບຫຍັງອອກສາກ່ອນ. ດຽວອັນລູກຊາຍນະໄປລົກກ້າແລ້ວ ດຽວຊິເກັບຂອງເກັບຫຍັງອອກ ດຽວຊິຫາຫຼານມາຍໍຂຶ້ນມາມ້ຽນບ່ອນນີ້ສາກ່ອນ. ດຽວກໍໜ່ວຍນັ້ນ ແລ້ວເຮົາກໍຊິບັດເນາະ ຫຼັງຈາກທີ່ວ່ານີ້ພີ່ນ້ອງ ໃຫ້ເພິ່ນສາບອັນນີ້ກ່ອນ ເຮົາກໍຊິເອົາອອກມາໄວ້ນອກນຳແດ່. ໃຫ້ເພິ່ນສາບເພິ່ນຫຍັງ ແລ້ວກໍເຮົາຊິມາເອົາໄວ້ທາງນອກ ທາງນັ່ງຫຍັງນຳ ມັນກໍຊິກວ້າງຂຶ້ນຫັ້ນນະ. ໃຫ້ຊ່າງເພິ່ນແລ້ວດຳນາ ເພິ່ນຊິມາເຮັດໃຫ້ເນາະ. ສ່ວນທາງນີ້ກໍໄດ້ນີ້ ເພິ່ນຍັງຊິມາສາບໃຫ້ເຮົາຢູ່. ຕອນນີ້ຊ່າງດຳໄຮ່ດຳນາພີ່ນ້ອງເອີຍ. ເອົ້າ ດຽວຊິ ນີ້ປະຕູກໍໃສ່ລຽບຮ້ອຍແລ້ວ ປະຕູກໍໄດ້ເດ້ນີ້ ລຽບຮ້ອຍແລ້ວ ຍັງບໍ່ໄດ້ທາແຕ່ສີເນາະ. ນີ້ໃສ່ແລ້ວແຫຼະ ມີແຕ່ວ່າລູກບິດເຮົາ ເຮົາວ່າຊິບໍ່ໄດ້ໃສ່ມັນ ເຮົາຊິເອົາໄປໃສ່ໃນຫ້ອງຕົວພຸ້ນ ຊິບໍ່ໃສ່ດອກ. ລູກບິດຊື້ມາຢູ່ເນາະ ແຕ່ວ່າຊິເອົາໄປໃສ່ຫ້ອງນອນຕົວນັ້ນ. ນີ້ພີ່ນ້ອງ ດຽວຊິກວດເຮືອນກ່ອນບາດນີ້. ລູກຊາຍກໍອອກໄປນາແລ້ວ ຊິມ້ຽນເຄື່ອງມ້ຽນຫຍັງກ່ອນ. ໄປຫຼົກກ້າເພິ່ນວ່າ ປ້າວ່າໄປຫຼົກກ້າ. ມ້ຽນທຳຄວາມສະອາດ ຊິປັດເຮືອນ ກວດເຮືອນບາດນີ້ພີ່ນ້ອງ ທຳຄວາມສະອາດເນາະ. ໂອ້ຍ ກໍຊິວ່າບ້ານນອກ ບໍ່ເຄີຍໄດ້ນອນທີ່ນອນໃຫຍ່ພີ່ນ້ອງ. ຄຸຍກັນກັບເອື້ອຍນ້ອຍມື້ເຊົ້ານີ້ ເວົ້າສູ່ຟັງວ່າ ໂອ້ຍ ນອນບໍ່ຫຼັບ ເອື້ອຍກໍຫົວຂວັນນ້ອງ. ອາກາດກະເອົ້າຄັກເດ້ພີ່ນ້ອງເອີຍ ຮ້ອນອົບເອົ້າ. ທາງຫຼານກະຍັງໃສ່ປະຕູແດ່ ມັນດອກຄວັນຢູ່ນີ້. ເຮົາຊິປັດ ເຮົາຊິຖູແຖວນີ້ກ່ອນ. ໝອນບູຮານ ອັນນີ້ກ່ອງກະດາດ ແບບວ່າມັນຢູ່ນຳມັນ. ກາດ ໂອ້ ໂຕຜູ້ສຽງອັນຫຼັງເຮືອນແຕກຕ່ຳໆນະເດີ. ນາເບິດແລ້ວ ເຢັນອອນຊອນ. ປັດແຕ່ເຊົ້າ ຖົງຂະຫຍະ. ຄືນນີ້ກໍຖູແລ້ວ ຄືນນີ້ກໍໄດ້ ແຕ່ກໍຍັງອັນບໍ່ເບິດຢູ່ ຂີ້ຝຸ່ນ ເຮືອນໃກ້ທາງ. ອັນນີ້ຍັງສ່ຳໜຶ່ງເດ້ພີ່ນ້ອງ ຍາມຝົນ ຍາມລົມມາກວ່ານີ້ອີກ ບ້ານເຮົາ ຍາມລົມນີ້ຊິກວ່ານີ້ອີກ. ນີ້ກ່ອນ. ເກັບກ່ອນຈັກໜ່ອຍບາດນີ້. ຜົງຜ້າ ຜົງຜ້າ ຜ້າຫົ່ມຜ້າຮອງເນາະ ຂອງແນວເຮືອນຊັ້ນເທິງ ຊັ້ນເທິງ ແຕ່ກີ້ເຄື່ອງຢູ່ເທິງ ເຄື່ອງປ້າລາວເຮັດ ລາວສ້າງ ລາວຕຳ ລາວຍັດເສື່ອຍັດໝອນໄດ໋ປ້າ. ລາວຍັດເສື່ອຍັດໝອນ ຢ້ານແຕ່ບໍ່ໄດ້ນອນ. ນ້ອງພັດເຮັດບໍ່ເປັນ ມີແຕ່ລາວຍັດເສື່ອຍັດໝອນລາວ ສະໄໝແຕ່ກີ້ເນາະ. ນີ້ງິ້ວນີ້ໄປຊື້ເອົາເດ້ພີ່ນ້ອງ ຊື້ເອົາໃນຕົ້ນມັນມາ ແລ້ວກໍພາກັນແກະ ແກະແລ້ວກໍຍັດ ນີ້ເປັນໝອນເປັນຫຍັງຍັດ ຊື້ງິ້ວເຂົາເຈົ້າເປັນເສື່ອ. ເທື່ອກໍຫຼານໃພ້ ຫຼານໃພ້ສົມມາແມ່ ແມ່ແຕ່ລາວຍັງບໍ່ທັນໄດ້ຄາວແຕ່ກີ້. ອັນນີ້ແມ່ນຫຍັງເດ້? ໂອ້ ອັນນີ້ໝອນ ປ້ານີ້ລາວຊິດຸເຮັດໝອນ ແຕ່ວ່າຊື້ງິ້ວມາແລ້ວກະ ຊື້ງິ້ວມາແລ້ວກະພາກັນແກະ ແກະແລ້ວກະຍັດໝອນເດ້ພີ່ນ້ອງເອີຍ ຍັດໝອນຍັດເສື່ອ. ທາງພີ້ຍັງອັນນັ້ນຢູ່ ເອົາທາງພີ້. ເດີພີ່ນ້ອງເອີຍ ຖູກໍຖູໄດ້ເທື່ອລະເຄິ່ງ ເພາະວ່າຖູພ້ອມກັນບໍ່ໄດ້ ມັນຕ້ອງຍ້າຍຂອງ. ຖູແລ້ວ ມື້ກ່ອນ ມື້ວານນີ້ກໍຖູ ຖູແລ້ວກໍຂີ້ຝຸ່ນມັນເກີ້ມອີກ ສາດເປັນໝອນນີ້. ນີ້ກໍຜ້າຫົ່ມ ຕ່ຳ ນີ້ຜ້າຫົ່ມຕ່ຳເອົາ ຈັກອີ່ຫຍັງກະລ່ອນຕ້ອນແຕ້ນ ເປັນເຄື່ອງຜ້າຫົ່ມຜ້າແພ ທຸກຢ່າງເອີຍ ຂອດກະລ່ອນຕ້ອນແຕ້ນ. ເດັກກັນ. ຮ້ອນຄືກັນບໍ່ພີ່ນ້ອງ? ທາງພຸ້ນກໍໄດ້ ທາງນີ້ຮ້ອນ ຮ້ອນ ອາກາດ ພວກຊາວໄຮ່ຊາວນາແຮງຮ້ອນຄັກ. ດຽວຊິໄປຖູຂ້າງນັ້ນກ່ອນບາດ. ຖູແລ້ວກໍຊິເອົາຕູ້ໜ່ວຍນີ້ມາຕັ້ງບ່ອນນີ້ ຕັ້ງໃຫ້ພີ້ກ່ອນ. ແຕ່ກີ້ທ່ານບໍ່ມີນີ້ນະ ກໍວ່າຊິຖົມໄປເລີຍແລ້ວວ່າ ບັດນີ້ເຮົາບໍ່ມີບ່ອນໄວ້ ກໍກັບຢ້ານເງິນບໍ່ພໍແດ່ ຕອນນັ້ນກໍເລີຍບໍ່ໄດ້ຖົມໄປ. ທາສີກໍເປັນລູກຊາຍພີ່ນ້ອງ ທາສີກໍເພິ່ນທາ ສີວົງເກາະວົງກົບເພິ່ນທາ ແມ່ທາບໍ່ໄດ້ ເໝັນ ປວດຫົວ ຖືກກິ່ນສີບໍ່ໄດ້. ທາງນີ້ແຫ້ງແລ້ວກໍຊິຂົນນັ້ນມາທາງນີ້ ອີ ຖູຂ້າງນີ້. ພາຍໃນສີມັນກໍສີບໍ່ເປື້ອນ ສີອັນນີ້. ລູກຊາຍກໍເພິ່ນນອນຄືນທຳອິດ ອັນເພິ່ນໄດ້ຕຽງນະ ກໍນອນບໍ່ຄ່ອຍຫຼັບເພິ່ນ ຄືນນີ້ກໍຫຼັບຄັກຢູ່ເພິ່ນນະ ແຕ່ວ່າອອກໄປນາເດ້. ຫຼັບຄັກບໍ່? ວ່າຫຼັບຄັກຢູ່ເພິ່ນ ຄືນແລກແບບວ່າ ມັນຄ້າຍໆ ຄືເຮົາອັນ ໄປນອນຢູ່ເຮືອນຫ້ອງພັກນະທຸກຄົນ ເວລາອັນສະບຸນອອກໄປຂ້າງນອກ ໄປນອນຢູ່ບ້ານພັກນີ້ ນອນບໍ່ໄດ້ຄ່ອຍຫຼັບໃດ ຈັກມັນເປັນອີ່ຫຍັງ ໄປນອນບ່ອນນັ້ນຢູ່ ແຕ່ວ່ານອນບໍ່ຄ່ອຍຫຼັບ ມັນເປັນເວລາເຮົາໄປຂ້າງນອກ. ຖູພອນບາງຊະກ່ອນ ເພາະວ່າຝຸ່ນຕິດຕີນ. ເຊົ້ານີ້ຖູໃນຫ້ອງຊະ. ເບິ່ງນີ້ຕໍ່ກ່ອນວ່າ. ມັນແຫ້ງແລ້ວກໍຊິ ຄັນມີຜູ້ຫາມຊ່ອຍກໍຊິຫາມຕູ້ ເພາະວ່າລູກຊາຍອອກໄປນາແຕ່ເຊົ້າພຸ້ນພີ່ນ້ອງ ເກັບບໍ່ທັນ ແຕ່ເຊົ້າ ເພື່ອຊິປັດຊິກວາດ ກໍເລີຍວ່າ ເອີ ໄປຊະ. ຄັນວ່ານັ້ນກໍ ຄັນບໍ່ມີຜູ້ຫາມຊ່ອຍກໍເພິ່ນມາຕອນແລງ ມາທຳຄວາມສະອາດຖ້າ ແລ້ວກໍມາຫາມຂຶ້ນ ຫາກໍເກັບເອົາແຕ່ຕູ້ສາດ ເອົາໄປແຕ່ສາດໄປໄວ້ເຮືອນຄົວ. ກະມັນ ກະຂອບຄຸນ FC ທຸກຄົນເນາະ ທີ່ເພິ່ນມາໃຫ້ກຳລັງໃຈ ເພິ່ນກໍສະແດງຄວາມດີໃຈນຳຫຼາຍ ແລ້ວກໍຂອບໃຈຫຼາຍໆ ຂອບໃຈເອື້ອຍອ້າຍເນາະ ທີ່ວ່າເຮັດໃຫ້ນ້ອງໄດ້ຄືບ້ານຄືເມືອງເພິ່ນ. ແຕ່ກ່ອນກໍບໍ່ຄິດບໍ່ຝັນເດ້ ທີ່ໄດ້ທຸກສິ່ງທຸກຢ່າງກໍໄດ້ຈາກທາງຜູ້ໃຫຍ່ ຫຼືວ່າທາງເອື້ອຍທາງອ້າຍ ເບິດທຸກຄົນເນາະ ທີ່ວ່າເພິ່ນຄອຍຊັບພອດ ຄອຍຊ່ອຍເຫຼືອມາ. ເຮົາໄດ້ຈາກທາງຜູ້ໃຫຍ່ເພິ່ນເບິດ. ນີ້ ລົດຈັກຄັນນີ້ກໍແມ່ນ ຕັ້ງແຕ່ຄາວທັນໄດ້ໄດ້ລົດໃຫຍ່ເນາະ ຄາວທັນໄດ້ໄດ້ລົດໃຫຍ່ ອ້າຍເພິ່ນກະເຫັນເຮົາຂີ່ ລົດຈັກຄັນນັ້ນບໍ່ມີໜັງສືໄປກໍຖືກຕຳຫຼວດປັບຕະຫຼອດ. ອ້າຍເພິ່ນກໍເລີຍຊື້ໃຫ້ຄັນໃໝ່. ພັກນີ້ກໍຍັງບໍ່ໄດ້ອອກໄປທາງໃດພີ່ນ້ອງເອີຍ ພັກນີ້ກໍໄດ້ ຈັກໜ້ອຍກໍຊິອອກໄປໄຮ່ໄປນາ ດຳໄຮ່ດຳນາແລ້ວບາດນີ້. ຢູທູບກໍມັນເອົາຫຍັງແນ່ນອນບໍ່ໄດ້ພີ່ນ້ອງເນາະ. ຈັ່ງໃດກໍຝາກ FC ຂອງສາວບຸນເຂົ້າໄປຕິດຕາມທາງເພຈໃຫ້ແດ່ເດີເນາະ. ເຮົາເຮັດເພຈພີ່ນ້ອງ ເພາະວ່າທາງຢູທູບເຮົາກໍບໍ່ໄດ້ຄ່ອຍນັ້ນ ຄືທາງເພຈນີ້ ຝາກທຸກຄົນເຂົ້າໄປຕິດຕາມໃຫ້ ມີຢູ່ສອງເພຈເນາະ. ເພຈແລກກະເພຈຫຼັກກະແມ່ບຸນມາແຟນເພຈເນາະ ເພຈທີສອງກະແມ່ບຸນ ແມ່ບຸນນັ້ນແຫຼະເນາະ ແມ່ບຸນມາແຫຼະ. ເພຈທີສອງກໍຕັ້ງໃໝ່ເນາະ ແຕ່ວ່າຍັງບໍ່ທັນໄດ້ຜ່ານດອກ. ຝາກທຸກຄົນເຂົ້າໄປຕິດຕາມ ແລ້ວກໍໃຫ້ກຳລັງໃຈແດ່ເດີ ທາງເພຈເຮົາ. ຖູແລ້ວລະພີ່ນ້ອງ ຮ້ອນແຮງ. ພີ່ນ້ອງ ທຳຄວາມສະອາດແລ້ວລະ ລໍແຕ່ເຂົາມາເລີຍຊິຍົກຂຶ້ນ ເພາະວ່າໜ່ວຍໜຶ່ງເຮົາເອົາອອກໄປໄວ້ເຮືອນຄົວແລ້ວ ໜ່ວຍໜຶ່ງ ໜ່ວຍທີ່ສາດນະເນາະ ແລ້ວກະຍັງສອງໜ່ວຍນີ້ ລໍໃຫ້ເຂົາເຈົ້າມາ ແລ້ວກະບາງທີກະຕອນແລງລູກມາ ເຮົາຊິທຳຄວາມສະອາດຖ້າ ເຊັດຖ້າ ມາແລ້ວກະຫາມຂຶ້ນເກັບໃສ່ເລີຍເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງເດີ ກະປະມານນີ້ແຫຼະເນາະ. ຈັ່ງໃດກະຂໍຂອບໃຈ ຫຼືວ່າຂອບຄຸນເອື້ອຍອ້າຍທຸກຄົນເນາະ ທີ່ເຮັດໃຫ້ນ້ອງມີມື້ນີ້ ຂອບຄຸນຫຼາຍໆເດີ ຂໍໃຫ້ເອື້ອຍອ້າຍຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ສາທຸ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ທີ່ຊ່ວຍເຫຼືອນ້ອງມາສ່ຳໃດກັບຄືນໄປຫາຮ້ອຍເທົ່າພັນເທົ່າເດີເນາະ ສາທຸ ທີ່ວ່າເພິ່ນຊ່ວຍເຫຼືອເຮົາມາສ່ຳໃດໃຫ້ເພິ່ນໄດ້ຫຼາຍກວ່າເກົ່າເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ. ຄລິບນີ້ອຳລາພາຈາກພີ່ນ້ອງເນາະ ພໍ້ກັນຄລິບໜ້າເດີ ຄລິບນີ້ສຳບາຍດີ.